ເຊິ່ງມີທາງບ້ານອ້າຍຊິງກະມີການປ່ຽນແປງເນາະພີ່ນ້ອງເນາະ. ແຕ່ກ່ອນບ້ານອ້າຍຊິງນີ້ຈະມຸງສັງກະສີເນາະພີ່ນ້ອງ ແລະ ທີ່ນີ້ບ້ານຂອງອ້າຍຊິງນະຈະມຸງອາລູຊິງເນາະ ແລະ ຝາກະມີການປ່ຽນແປງ. ແຕ່ກ່ອນນີ້ບ້ານຂອງເພິ່ນນະຈະໃສ່ຝາກະແຕະ ແຕ່ບັດນີ້ນະຈະໃສ່ແຜ່ນໂຊລາເນາະພີ່ນ້ອງເນາະ. ແຜ່ນໂຊລານີ້ກໍຈະເອົາສີຂຽວເນາະພີ່ນ້ອງເນາະ. ກໍສະຫຼຸບແລ້ວກໍມີການປ່ຽນແປງເກືອບທຸກສິ່ງທຸກຢ່າງຫັ້ນແຫຼະພີ່ນ້ອງເນາະ. ເອົ້າ ເປີດພາບມາມື້ນີ້ຢູ່ບ້ານຂອງອ້າຍຊິງເນາະ. ບ້ານຂອງອ້າຍຊິງກໍຈະມີການປ່ຽນແປງເນາະພີ່ນ້ອງ. ກໍຄືແຕ່ກ່ອນນີ້ບ້ານຂອງອ້າຍຊິງນີ້ຈະແອ້ມຝາກະແຕະ ມຸງສັງກະສີ ບັດນີ້ປ່ຽນແປງຈາກມຸງສັງກະສີເປັນອາລູຊິງເນາະພີ່ນ້ອງ, ຈາກຝາກະແຕະເປັນຝາໂຊລາເນາະພີ່ນ້ອງເນາະ. ສະແດງວ່າມີການປ່ຽນແປງໄປຫຼາຍເຕີບເນາະພີ່ນ້ອງ. ກໍຄືການແອ້ມນີ້ກໍຈະໃຊ້ສີຂຽວເນາະພີ່ນ້ອງ ແລ້ວກໍຈະໃສ່ປະຕູໃຫ້ເພິ່ນສອງຂ້າງເນາະ ແລ້ວກໍທາງຂຶ້ນເນາະພີ່ນ້ອງເນາະ. ກໍມາລຸ້ນກັນວ່າມັນຊິອອກມາເປັນແບບໃດເນາະພີ່ນ້ອງເນາະ, ມັນຈະອອກມາງາມໃຫ້ພໍ່ແມ່ພີ່ນ້ອງ FC ຕື່ນຕາຕື່ນໃຈເລີຍເນາະພີ່ນ້ອງເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ, ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກ ແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງ. ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານຂອງອ້າຍຊິງເພິ່ນອີກແລ້ວເນາະ. ເຊິ່ງມື້ວານນີ້ທາງບ້ານອ້າຍຊິງເພິ່ນກໍໄດ້ຕັ້ງຂຶ້ນເນາະພີ່ນ້ອງເນາະ. ເຊິ່ງແມ່ນວ່າການຍໍກະມີສາມສີ່ຄົນນີ້ແຫຼະ, ມີບ່າວແອນ ແລະກະມີຊ່າງນຳແດ່ ມີບ່າວຊິງນຳແດ່ເນາະພີ່ນ້ອງ ເນາະພີ່ນ້ອງ. ເພິ່ນກໍໄດ້ຕັ້ງຂຶ້ນເນາະ, ຫຼັງຈາກນັ້ນກໍໄດ້ໃສ່ຄື ໃສ່ຂ່າວ ໃສ່ຂໍ້ສອງ ກໍເກືອບຈົນແລ້ວພຸ້ນແຫຼະເນາະພີ່ນ້ອງເນາະ. ຫຼັງຈາກນັ້ນເພິ່ນກໍໄດ້ຕໍ່ກະເທີບໜ້າອອກໄປເນາະ. ກໍຄືຫຼາຍໆຄົນກໍຄອມເມັນເຂົ້າມາວ່າ ເປັນຫຍັງບ້ານຄືມີສີ່ເສົາເນາະພີ່ນ້ອງ. ບໍ່ແມ່ນວ່າບ້ານມີສີ່ເສົາ, ບ້ານນະມີຫົກເສົາເນາະ. ທີແລກໆນະເພິ່ນຕັ້ງໂຕນີ້ໃຫ້ມັນຍຶດໄວ້ເນາະພີ່ນ້ອງ, ເພາະວ່າໂຕກະເທີບໜ້ານະເຮົາບໍ່ໄດ້ມຸງເນາະ, ເພິ່ນກໍເລີຍຕັ້ງໂຕນີ້ໃຫ້ມັນຍຶດກັນໄວ້ແຫຼະ. ຫຼັງຈາກນັ້ນເພິ່ນຍໍຂຶ້ນແລ້ວເພິ່ນກໍຍິງຊິຍົວມັນຕົງອອກໄປ ມັນກະແໜ້ນໄດ໋ພີ່ນ້ອງ. ບາງຄົນເພິ່ນກະເບິ່ງບໍ່ໄດ້ຈົບຄລິບ ເບິ່ງແຕ່ຕົ້ນຄລິບ ເພິ່ນກໍວ່າບ້ານມີສີ່ເສົາ, ບໍ່ແມ່ນເດີພີ່ນ້ອງເອີຍ, ບ້ານນະມີຫົກເສົາເນາະ. ເຊິ່ງມື້ນີ້ທາງບ້ານອ້າຍຊິງກະມີການປ່ຽນແປງເນາະພີ່ນ້ອງເນາະ. ແຕ່ກ່ອນບ້ານອ້າຍຊິງນີ້ຈະມຸງສັງກະສີເນາະພີ່ນ້ອງ ແລະ ທີ່ນີ້ບ້ານຂອງອ້າຍຊິງນະຈະມຸງອາລູຊິງເນາະ ແລະ ຝາກະມີການປ່ຽນແປງ. ແຕ່ກ່ອນນີ້ບ້ານຂອງເພິ່ນນະຈະໃສ່ຝາກະແຕະ ແຕ່ບັດນີ້ນະຈະໃສ່ແຜ່ນໂຊລາເນາະພີ່ນ້ອງເນາະ. ແຜ່ນໂຊລານີ້ກໍຈະເອົາສີຂຽວເນາະພີ່ນ້ອງເນາະ. ກໍສະຫຼຸບແລ້ວກໍມີການປ່ຽນແປງເກືອບທຸກສິ່ງທຸກຢ່າງຫັ້ນແຫຼະພີ່ນ້ອງເນາະ. ຄືແປ້ນລົມກໍຈະໃສ່ໄມ້ໂຊລາເນາະພີ່ນ້ອງ. ບັດນີ້ກໍໃຫ້ມັນເຂົ້າຕາມແບບມາເລີຍ. ແມ່ເພິ່ນວ່າ ຈັ່ງໃດກໍຊ່ອຍເພິ່ນແລ້ວກໍຊ່ອຍໃຫ້ມັນເຕັມທີ່ເລີຍເນາະພີ່ນ້ອງ. ເພິ່ນວ່າໃສ່ຝາກະແຕະນີ້ຢ້ານມັນບໍ່ທົນເນາະພີ່ນ້ອງ, ກໍເລີຍມີການປ່ຽນແປງເນາະພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນທາງແມ່ເພິ່ນຫຼາຍໆ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ໃນຄັ້ງນີ້ ຫຼືວ່າມີສ່ວນຮ່ວມໃນບ້ານຂອງບ່າວຊິງເພິ່ນ. ຈັ່ງໃດກໍຂໍຂອບບຸນຂອບຄຸນທາງແມ່ເພິ່ນ, ຂໍໃຫ້ແມ່ເພິ່ນຢູ່ດີມີແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ປາສຈາກໂລກໄພໄຂ້ເຈັບ, ອາຍຸໝັ້ນຂວັນຍືນເດີແມ່ເອີຍ. ພໍ່ແມ່ພີ່ນ້ອງ FC ກະລຸງເຮືອງຕະຫຼອດປອດໄພຄືກັນ ທີ່ເຂົ້າມາຮັບຊົມຄລິບຂອງບ່າວແອນ. ກະ ເອົ້າ ກະຊັ້ນກະ ບ່າວແອນກະຈະໄດ້ໄປອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນວ່າຊິເປັນຈັ່ງໃດ ຫຼັງຈາກມື້ວານນີ້ກັບມື້ນີ້ວ່າເຮັດໄປຮອດຂັ້ນໃດຂັ້ນໃດແລ້ວພີ່ນ້ອງເນາະ. ເອົ້າ ພີ່ນ້ອງ ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານຂອງອ້າຍຊິງເພິ່ນອີກແລ້ວເນາະ. ເຊິ່ງມື້ວານທາງຊ່າງເພິ່ນກະທັງຍໍ ແລ້ວກະທັງໃສ່ຂໍ້ສອງ ໃສ່ຄື ໃສ່ຂ່າວເນາະພີ່ນ້ອງ, ໃສ່ຕົງນຳແດ່. ກະຫຼັງຈາກທີ່ເພິ່ນຍໍໂຕໃຫຍ່ແລ້ວ ເພິ່ນກະນີ້ແຫຼະ ມາຍໍທາງໜ້າກະເທີບເນາະພີ່ນ້ອງ, ໂມເດີນໂຕຊັ້ນສອງເນາະ. ຊັ້ນໂຕທີ່ບ່ອນບ່າວຊິງຢູ່ ເພິ່ນໃສ່ຂ່າວແລ້ວ ແລ້ວມື້ນີ້ເພິ່ນກໍເລີຍລົງມາໃສ່ຢູ່ພີ້ເນາະພີ່ນ້ອງ. ກໍຄືມື້ນີ້ບ້ານຂອງອ້າຍຊິງເພິ່ນກໍຈະມີການປ່ຽນແປງເນາະພີ່ນ້ອງເນາະ. ແຕ່ກ່ອນບ້ານອ້າຍຊິງເພິ່ນນະຈະມຸງສັງກະສີເນາະພີ່ນ້ອງ, ແຕ່ທີ່ນີ້ກໍປ່ຽນມາມຸງອາລູຊິງເນາະພີ່ນ້ອງ ຫຼືວ່າມຸງໂລຊິງຫັ້ນແຫຼະ. ເພາະວ່າຈະໃຫ້ມັນເປັນຊົ່ວດຽວເນາະ, ເຊິ່ງແມ່ນວ່າສັງກະສີນະ ມັນບໍ່ສຸດຊົ່ວເນາະພີ່ນ້ອງ ແລະ ອີກຢ່າງມັນກະບໍ່ທົນເນາະ. ທາງແມ່ເພິ່ນກໍເລີຍນີ້ແຫຼະ ໃຫ້ໃສ່ໂລຊິງ ແລະກະອ້ອມຝາໂຊລາເນາະພີ່ນ້ອງ. ແຕ່ກ່ອນບ້ານອ້າຍຊິງເພິ່ນນີ້ ວາງແຜນໄວ້ວ່າຊິແອ້ມຝາກະແຕະເນາະພີ່ນ້ອງເນາະ, ແລະ ທີ່ນີ້ກໍໃສ່ຝາໂຊລາເນາະພີ່ນ້ອງ. ເຊິ່ງແມ່ນວ່າໃສ່ຝາໂຊລານີ້ກໍຈະເປືອງໄມ້ຂຶ້ນອີກເດ້ພີ່ນ້ອງ, ເພາະວ່າມັນເປັນເສົາກົມ ເຮົາກໍຕ້ອງໄດ້ໃສ່ໄມ້ 48 ໃນເສົາຫາ ຂ້າງນັ້ນ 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 ລວມໆແລ້ວກໍເປັນແປດໂຕເນາະພີ່ນ້ອງ ເຮົາຕ້ອງຊື້ມາຕື່ມອີກ. ເສັ້ນນີ້ກໍຈະໃຊ້ຖີ່ຂຶ້ນອີກເນາະພີ່ນ້ອງເນາະ. ກໍບໍ່ຮູ້ວ່າຄ່າສ້າງນີ້ຊິວ່າຈັ່ງໃດເນາະພີ່ນ້ອງ ບາງທີກໍອາດຄ່າສ້າງກໍຈະມີການປ່ຽນແປງຫັ້ນແຫຼະເນາະພີ່ນ້ອງ ເພາະວ່າທີແລກໆເຮົາເວົ້າກັນນະ ແອ້ມຝາກະແຕະ ແລະເພິ່ນໄລ່ 5 ລ້ານເນາະ. ບັດນີ້ກະຈະມາຖາມເບິ່ງກ່ອນວ່າມີການປ່ຽນແປງແດ່ ເພິ່ນຊິຂຶ້ນບໍ່ຄ່າສ້າງ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ນີ້ແຫຼະ ກະເລີ່ມແລ້ວແລ້ວພີ່ນ້ອງເອີຍ ຫຼາຍໆຄົນກະຄອມເມັນເຂົ້າມາວານນີ້ວ່າເປັນຫຍັງບ້ານຄືມີສີ່ເສົາເນາະພີ່ນ້ອງ. ກະຄືວານນີ້ເຮົາບໍ່ທັນຍໍຂຶ້ນເນາະພີ່ນ້ອງ ເພາະວ່າເຮົາຍໍຕົວນັ້ນຂຶ້ນໃຫ້ມັນຍຶດກັນໄວ້ ແລ້ວເຮົາກະ ນີ້ແຫຼະ ເກາະຕົວນີ້ອອກມາເນາະ. ຫຼາຍໆຄົນກໍວ່າຕົວໜ້າກັບຕົວກາງນີ້ສ່ຳກັນ ມັນບໍ່ໄດ້ສ່ຳກັນເດີພີ່ນ້ອງ. ໃນມຸມກ້ອງມັນອາດຈະວ່າຕົງໆກັນ ມັນກະສັ້ນລົງມາຢູ່ເນາະພີ່ນ້ອງ. ເພິ່ນວ່າຢ້ານນ້ຳບໍ່ໄຫຼ ມັນກະໄຫຼຢູ່ເນາະ. ສະບາຍດີເດີພໍ່ເດີ. ມື້ນີ້ຄືລົງມືແຕ່ເຊົ້າແທ້ມື້ນີ້. ໂອ້ຍ ລົງມືແຕ່ເຊົ້າເນາະມື້ນີ້. ຢາກໃຫ້ມັນແລ້ວໄວນີ້ແຫຼະ. ມາເພິ່ງເບິ່ງດູ ຊິຖາມນີ້. ຖາມທາງພໍ່ກໍໄດ້ດອກ ເພິ່ນຄາວຽກເພິ່ນ. ຄືມື້ນີ້ຫາບ້ານກໍຊິມີການປ່ຽນແປງບໍ່? ແມ່ນໆ ເພາະວ່າທາງເບົາແສນແຕ່ກ່ອນເນາະ ຄືການຕົກລົງກັນນັ້ນແຫຼະ ບ້ານນີ້ແມ່ນປູແປ້ນ ແອ້ມຝາກະແຕະ. ໂດຍ. ບັດນີ້ແຫຼະ ເລື່ອງວ່າມຸງນີ້ ແຕ່ກີ້ສັງກະສີ ບັດນີ້ໂລຊິງກໍບໍ່ບັນຫາຕົວນະ. ແມ່ນ ເພາະວ່າມັນກໍເປັນຊົ່ວດຽວ ກໍຊິມຸງງ່າຍຂອງຊຸມເຈົ້າ. ແມ່ນ ແຕ່ວ່າມັນບໍ່ມີການເພີ່ມເຕີມ ມີແຕ່ວ່າປ່ຽນຊື່ໆ. ແມ່ນໆ. ໂດຍທີ່ການມຸງນີ້ ເຮົາປ່ຽນຫຍັງກະຖືວ່າອັນເກົ່າ. ອັນເກົ່າເນາະ. ລາຄາແອ້ມນີ້ ບັດເວົ້າກັນຝາກະແຕະນີ້ ຄືວ່າເຮົາຍ້າຍໄປໄດ້ກໍຕີໄດ້ເນາະ ຄືຝາກະແຕະມັນຄວາມລະອຽດມັນບໍ່ປານໃດ. ຖ້າວ່າເປັນຝາເຊີລ່ານີ້ ເພາະວ່າເສັ້ນນີ້ເຮົາຊິໄດ້ຍ້າຍເສັ້ນໃໝ່ ຄືໃນເສົາມັນເປັນເສົາກົມ. ແມ່ນໆ. ແລ້ວມັນຕ້ອງໄດ້ເສີມເສັ້ນເບິດອ້ອມ ແລ້ວກໍຕ້ອງໄດ້ຈັບອັນນັ້ນຄັກແນ່ ເພາະວ່າແອ້ມຝາເຊີລ່ານີ້ ຄັນຖ້າວ່າມັນບໍ່ທ່ຽງ ມັນອາດຈະແຕກ. ແມ່ນແລ້ວ ເຮົາຕ້ອງໃສ່ອັນໄມ້ 18 ສອງຂ້າງເນາະ ເບື້ອງລະສອງ ເປັນແປດເສັ້ນ. ຂ້າງລະສອງ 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 ເບື້ອງລະສອງເນາະພີ່ນ້ອງ ເພາະວ່າຄວາມທຸ່ນທ່ຽງ ຄວາມຕົງຫັ້ນແຫຼະເນາະ. ເພື່ອໃຫ້ມັນໄດ້ສາກກັບອັນນີ້ແຫຼະ. ເພາະວ່າຝາເຊີລ່ານີ້ ເພາະວ່າມັນບໍ່ຄືໄມ້ນະ ຖ້າໄມ້ນີ້ເຮົາບີບເຂົ້າໄດ້. ແມ່ນ ມັນຊິງົບເຂົ້າງົບອອກກໍໄດ້. ຖ້າວ່າມັນບີບຫຼາຍນີ້ມັນຊິຫັກ. ແມ່ນ ຄັນວ່າໄມ້ແປ້ນທຳມະດານີ້ຊິໄດ້ຢູ່ເນາະ ເຮົາຕອກເຂົ້າ ແຕ່ວ່າອັນນີ້ແປ້ນໂຊລ່າຫັ້ນແຫຼະ. ແລ້ວມັນຊິລະອຽດກວ່າເນາະ. ໄປເສີມຄືເກົ່າ. ມັນກໍງົບເຂົ້າງົບອອກ ມັນກໍຂີ້ຮ້າຍຄືເກົ່າ ແປ້ນກໍເນາະ ຕ້ອງໄດ້ເສີມ. ມັນໄດ້ເສີມຢູ່ດີ ຄັນແປ້ນກໍໄດ້ ເພາະມັນເປັນເສົາກົມ ແຕ່ວ່າເສີມ ແຕ່ວ່າຄວາມປານີດນີ້ຖືບໍ່ສ່ຳເຊີລ່າ ຝາເຊີລ່ານັ້ນ ເພາະວ່າມັນລະອຽດ ຄັນບໍ່ລະອຽດລະບໍ່ໄດ້. ມັນເດັ່ງແລ້ວ ມັນຖືວ່າມັນແຕກໂລດ ຄັນເຮົາຕອກຕະປູເຂົ້າແຈບນະ ມັນຊິຫັກປັບໂລດ. ໂດຍ ໂດຍ. ຄືແປ້ນນີ້ກໍ ໄມ້ນີ້ກໍບໍ່ພໍເນາະ ຕອນນີ້ເນາະ ໄມ້ເສັ້ນນີ້ບໍ່ພໍເນາະ. ໄມ້ເສັ້ນນີ້ຢາກບໍ່ຢາກໄດ້ສັ່ງເພີ່ມຢູ່ແລ້ວ ຖ້າຝາເຊີລ່ານີ້. ຢ່າງບໍ່ໄດ້ໃຫ້ຫ້ອງລະຫ້າໂຕເນາະ ໄດ້ບໍ່? ຫ້ອງລະສາມບໍ່? ບໍ່ ເອົາສີ່ເປັນຫົກກໍໄດ້. ແລ້ວຍັງບໍ່ພໍຈັກໂຕກະວ່ານີ້ນະ? ຍັງບໍ່ຮູ້ແຫຼະ ເພາະວ່າເຮົາຍັງບໍ່ທັນຢາຍອັນນີ້ເດ້. ຍັງບໍ່ທັນຢາຍຕົວເທິງເນາະ ຖ້າວ່າຢາຍຕົວເທິງເບິດແລ້ວກະຍັງວ່າຮູ້ຈັກ ເຮົາຕ້ອງມາໄລ່ວາງມັນໃສ່ເນາະ. ເອົ້າ ຖ້າສົມມຸດວ່າ ບ້ານຂອງບ່າວຊິງມີການປ່ຽນແປງ ແຕ່ກ່ອນນີ້ວ່າໃຊ້ຝາກະແຕະ ບັດນີ້ຊິໃຊ້ແຜ່ນໂຊລ່າ. ແລະທາງພໍ່ນີ້ຊິຂໍຂຶ້ນເທົ່າໃດ? ຈັ່ງວ່າແລ້ວ ບໍ່ທັນຖາມກັນວ່າເທົ່າໃດ. ລອງຄ່າວໆເບິ່ງຫັ້ນນະ ລອງຕີເບິ່ງຫັ້ນນະ ໃຫ້ເພິ່ນຕື່ມອີກເທົ່າໃດນະ. ແມ່ນ ຈາກ 5 ລ້ານຫັ້ນນະ ເຮົາກໍຊິໄດ້ໄປສະເໜີທາງແມ່ເພິ່ນຄືນຫັ້ນນະ ວ່າຫຼັງຈາກແຕ່ກ່ອນຝາກະແຕະແຫຼະ ເພິ່ນເວົ້າໃນລາຄາ 5 ລ້ານ ແລະທີນີ້ມີການປ່ຽນແປງເລັກໆນ້ອຍໆ ເພິ່ນກໍເລີຍຊິຂໍຄ່າແຮງຂຶ້ນ ມັນກໍຈະເຮັດຍາກຂຶ້ນຕື່ມຫັ້ນນະ. ຍາກແລ້ວກໍໃຊ້ເວລາແຫຼະໂຕນີ້ ບໍ່ຄືກະແຕະ ກະແຕະມັນກວມ ປຶບແລ້ວມັນ ຄັນເບື້ອງລະສອງແຜ່ນກໍຖືວ່າກວມກັນ ແລ້ວກໍຕີໄມ້ມອບແລ້ວມັນໄປໂລດໃດ. ແອ້ມພານເພິ່ນເຈົ້າຢາຍເຊັນແລ້ວ ນັ້ນໄມ້ໜຶ່ງທ່ຽງ ໂອ້ຍ ຈັບອັນນັ້ນຄັກແນ່ແລ້ວ ເຈົ້າກໍບໍ່ໄດ້ແລ້ວ. ມັນຕ້ອງໃຊ້ເວລານະ. ແລະທາງພໍ່ຊິວ່າຈັ່ງໃດ? ເອົ້າ ລອງສະເໜີມາລອງເບິ່ງດູ. ວ່າແລ້ວວ່າເທົ່າໃດຊັ້ນນະ? ເອົາເພີ່ມເທົ່າໃດ ຂໍເພີ່ມນຳເພິ່ນ ເພາະວ່າມັນມີການປ່ຽນແປງຕົວແອ້ມນີ້ເນາະ. ແມ່ນ. ຈາກວ່າແອ້ມຝາໃຫຍ່ ມັນເປັນຝານ້ອຍ. ແມ່ນໆ. ມັນເປັນຝາລະອຽດວ່າຊັ້ນຊະ. ກໍຄືມຸງອາລູຊິງນີ້ກໍທຳມະດາມັນເປັນຕົວເກົ່າເນາະພີ່ນ້ອງ ມັນບໍ່ໄດ້ກ່ຽວກັນແນວໃດກໍເຮົາກໍມຸງ ໂຕນີ້ ເພາະວ່າຄືແບບມັນຂຶ້ນແລ້ວຊິມຸງ ແມ່ນ ບໍ່ໄດ້ໂຕນັ້ນ. ແມ່ນ ໆ. ຖ້າເປັນແຜ່ນອັນນີ້ນີ້ ເຮົາຕ້ອງມີ ຕ້ອງໃຊ້ໄຟ ໄດ້ ບັນຫານະ. ບໍ່ ກະເຮົາເອົາເລື່ອຍກໍໄດ້. ບໍ່ໄດ້ເລື່ອຍ. ບໍ່ ເລື່ອຍຕັດເຫຼັກຫັ້ນເດ້. ສີ່ຕະປູນະ. ຮະ? ເຮົາເອົາຕະປູຕອກມັນແຕກໄດ໋. ຕ້ອງສະຫວັ່ນແບບເປັນໃຊ້ຖ່ານບໍ່ ຍິງແຈດແຈດ. ຕ້ອງມີ ມັນຕ້ອງໃຊ້ໄຟ ຫຼືບໍ່ແຈດກະ ຄັນວ່າເອົາລົດມາຕິດຈັກນີ້ ເພາະວ່າຂອງຂ້ອຍມັນມີອັນນ່າ ອິນເວີເຕີໂຕປັ່ນອັນນ່າ 220 ຫັ້ນໄດ້ ເພາະວ່າຈະເອົາສະຫວັ່ນມາຍິງເອົາ ຄີບແລ້ວຕິດຈັກລົດ ແລ້ວຄີບໂຕນັ້ນປັ່ນອອກ. ກໍມີແຕ່ວ່າ ຖ້າວ່າເອົາໄຟ ຫຼືວ່າອັນນັ້ນກໍຖ້າບ່າວແຊນເພິ່ນມາກ່ອນ ລອງອັນເຮົາຊິຄຸຍກັນ ນັ້ນແຫຼະ ວ່າຊິວ່າຈັ່ງໃດ. ເພາະວ່າໂຕໄຟລາວວ່າລາວມີຢູ່ສະຫວັນ ອັນສາຍຖ່ານ ບ່າວແຊນນະບໍ່? ແຕ່ວ່າຖ່ານນະມັນຊິກຸ້ມໄດ້ສ່ຳໃດ ຖ້າວ່າລາວມີນະ ມັນບໍ່ກຸ້ມຫຼາຍນະຖ່ານນະ ກ້ອນເສີມເນາະ. ແມ່ນໆ ໆ ກ້ອນເສີມກໍບໍ່ໄດ້. ສົມມຸດວ່າໂຕນັ້ນນະສາກມ້ຽນ ມັນອີງຕາມລຸ້ນເດ້ ໝໍຈີນກໍແນວໜຶ່ງເດ້ ຂອງບັກໂລນີ້ມັນຂຸນໂຕນັ້ນ ມີແຕ່ຖ່ານລ້ວນໆເດ້ໃນຫັ້ນນະ. ມັນອີງຕາມຍີ່ຫໍ້ເດ້. ເອົ້າ ກໍຖ້າວ່າມີການປ່ຽນແປງ ບ້ານອ້າຍຊິງມີການປ່ຽນແປງ ແຕ່ກ່ອນພາກະແຕະ ບັດນີ້ຊິໃຫ້ໄມ້ໂຊລາ ແລ້ວກະໃສ່ອາໂລຊິງນີ້ເນາະ. ຢາກຮູ້ລາຄາວ່າຫຼັງຈາກທີ່ມີການປ່ຽນແປງ ແຕ່ກ່ອນໃສ່ພາກະແຕະແຫຼະ ບັດນີ້ໃຊ້ແຜ່ນໂຊລານີ້ ຢາກຮູ້ລາຄາຄ່າວໆ ເອົາລອງເວົ້າຄ່າວໆເບິ່ງ. ເອົາເບິ່ງດູ. ຕ້ອງເຮົາເອົາຈັກມາ ຄ່າວໆເບິ່ງດູ. ບາງທີເຮົາກໍອາດຈະໄປສະເໜີທາງແມ່ເພິ່ນຄືນຫັ້ນນະ ແລ້ວກໍຈັກໜ້ອຍກໍອາດຈະມາເວົ້າກັນອີກຫັ້ນນະ ແລ້ວກໍມາຕໍ່ລາຄາກັນຂຶ້ນລາຄາກັນລົງຫັ້ນນະ. ເພີ່ມອີກ 5 ບໍ່ ຫຼືເຕັມ 10? ໂອ້ 5 ນີ້ມັນຊິບໍ່ໄດ້ດອກ 5. ເພີ່ມ 5 ບໍ່ ຫຼືໃຫ້ເຕັມ 10 ກໍວ່າລອງເບິ່ງ. ວ່າເບິ່ງດູ. ວ່ານຳກັນນີ້ແຫຼະ ເຮັດນຳກັນເນາະ. ຜູ້ໜຶ່ງວ່າແລ້ວມັນ ກໍລອງວ່ານຳກັນລອງເບິ່ງ. ເພາະວ່າແຕ່ກ່ອນເຮົາວ່າຊິໃສ່ພາກະແຕະເນາະ ບັດນີ້ເຮົາໃສ່ພາໂຊລາ. ພວກນັ້ນມັນໄດ້ແອ້ມເບິດ ສີໜ້າຕົວນັ້ນ. ແມ່ນຫັ້ນແຫຼະ ກໍແອ້ມເບິດຫັ້ນແຫຼະ. ແມ່ນໆ ຈົນຄຸງ ຈົນຄຸງເລີຍແຫຼະ. ຍົກເລີກສັງກະສີສີນີ້. ແມ່ນ. ເພາະເອົາໂຊລາຈົນຈຸອັນມຸງ. ແລະລາຄາເທົ່າໃດ? ເອົ້າ ເພີ່ມ 5 ຫຼືເພີ່ມ 10? ສູງສຸດນີ້ກໍ 5 ກັບ 10 ນີ້ແຫຼະ ສອງຢ່າງນີ້ ຖ້າເພີ່ມໄດ້ກໍປະມານນີ້ແຫຼະ. ເອົາວາງ 2,000 ບາດໄປ ໄດ້ບໍ່? ໂອ້ ບໍ່ໄດ້ດອກ. ເພີ່ມອີກນະ ເພີ່ມຈາກໂຕເກົ່ານະ. ເພີ່ມຈາກໂຕເກົ່ານີ້ 2,000 ມັນ ກໍໂຕລະ 5 ລ້ານເນາະ. ແມ່ນ. 2,000 ມັນກໍລ້ານສາມແລ້ວເດ້ ຄັນລາວ ເອົາ ຫຼືວ່າໃດໆ ຖາມກັນນີ້ແຫຼະ. ເປັນ 7-5 ເຖິງໂຕເກົ່າໄປ 7 ລ້ານ 5. ອໍ ຖືວ່າເພີ່ມອີກ 2-5. ໂຕນີ້ກໍຖາມເບິ່ງຄ່າວໆເນາະພີ່ນ້ອງ ກໍມີແຕ່ວ່າທາງບ່າວແຊນເພິ່ນມາ ແລະທາງບ່າວແອນກໍຈະສະເໜີທາງແມ່ເພິ່ນຄືນອີກເນາະ. ແຕ່ກ່ອນນີ້ 5 ລ້ານ ແລະທີນີ້ເພິ່ນຂໍເພີ່ມອີກເນາະພີ່ນ້ອງ ເພາະວ່າບັດນີ້ເພິ່ນຈະແອ້ມພາໂຊລາ ເພິ່ນຂໍອີກ 2 ລ້ານ 5 ເນາະພີ່ນ້ອງ. ມຸງໂລຊິງ ໂຕໂລຊິງນີ້ຊິໄຄຢູ່. ມຸງໂລຊິງມັນກະທຳມະດາ ມັນກະແຮງບໍ່ເປັນບັນຫາ ແຮງສະບາຍຊຸມເຈົ້າ ເພາະວ່າມັນເປັນຊົ່ວດຽວ. ເພາະວ່າເຮົາແລ່ນເຂົ້າມັນນີ້ ເຮົາແລ່ນໃດໆກໍໄດ້. ແມ່ນໆ ປ່ຽນແປງເປັນໂລຊິງ. ແມ່ນ ໃດໆກໍໄດ້ ມັນກໍມຸງງ່າຍ. ແລ່ນອັນເກົ່າມຸງໂຕໃໝ່ກໍໄດ້. ແມ່ນໆ ໂຕນີ້ນະມັນຕ້ອງໄດ້ປ່ຽນແປງເບິດ. ແມ່ນໆ ມັນແຄ່ແຕ່ມີການປ່ຽນແປງໂຕນີ້ເນາະ. ຕະປູດນີ້ຊິໄດ້ເອົາຈັກ ໂຕນີ້ເສົານີ້ບາດນີ້ມັນໄດ້ດາດຖິ້ມ. ດາດຖິ້ມ. ເອົາ ຕະປູດໂຕນີ້ເຮົາຊິຢາດຖິ້ມແລ້ວເຮົາຊິແລ່ນເສັ້ນ. ແລ່ນເສັ້ນເຈົ້າແລ່ນມັນກໍບໍ່ທ່ຽງຄືເກົ່າ ຄັນເຈົ້າບໍ່ປາດ ເພາະວ່າເສົາມັນບໍ່ແມ່ນເສົາຫຼຽມ. ມັນໂລດໄດ້ດັດເບິດທຸກຢ່າງ. ດັດເບິດແລ້ວ. ກໍແມ່ນແຫຼະ ກໍມີແຕ່ໃຫ້ທາງພໍ່ໄລ່ເບິ່ງຄ່າວໆ ອັນວ່າພາໂຊລານີ້ ທາງບ່າວແອນຄິດວ່າມື້ວານນີ້ຫາ 12 ມັດ ພໍບໍ່? ແທກເບິ່ງ ແທກສຸດເດ້ ເອົາແທກເບິ່ງນະ. ເພາະວ່າແທກສຸດມັນກໍເວີຂຶ້ນຊື່ໆຫັ້ນນະ ມັນກໍເວີຂຶ້ນ ແຕ່ຕອນຫັ້ນເຮົາກໍຕັດເຈີດລົງມາຊື່ໆ. ເອີ ເຈີດຢູ່ ແຕ່ມັນບໍ່ໄດ້ເສດຢູ່ແລ້ວ. ແມ່ນ. ບໍ່ແລ້ວເສດມັນນະ ຖືວ່າບໍ່ໄດ້ເອົາໄປອັນນັ້ນແຫຼະ. ມັນໄດ້ປະເສດມັນນະ. ມັນຖິ້ມ. 4 ແມັດເນາະ. ມັນຈະຊິໄລ່ເປັນຮອດສີ່. ອ້າວ ແຜ່ນມັນ 4 ແມັດ 4 ແມັດນີ້ມັນໄດ້ຕັດອອກຈັກແມັດ ຕັດອອກເທົ່າໃດນີ້ ເບິ່ງເດີ. ມັດໜຶ່ງອະມີຫ້າແຜ່ນ ໄດ້ຢູ່ແມັດໜຶ່ງ ຫ້າແຜ່ນນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ແມັດໜຶ່ງ ສອງ ສາມ ແມັດ ໄປຕັດອອກແມັດ ໄປຕັດອອກແມັດ 20. ລູກຄິດວ່າຂ້າງນີ້ຫາຖືກຢູ່ສາມມັດ ສາມມັດພໍດີເປັນຫົກ ຫ້ານີ້ກໍສາມ ຫົກ 12 13 ມັດ 4 ແມັດ ຕົວນີ້ 13 ມັດ ຕົວນີ້ໄດ້ຕັດອອກແມັດ 14 ໂອ້ ບໍ່ກ່ຽວກັບອັນນີ້ ຂອງເອົາແຕ່ຄວາມກວ້າງ ເຮົາຮູ້ຢູ່ແລ້ວ ເຮົາຍ້າຍແຜ່ນໂຕເສດກັບບັນໄລ ແມ່ນ ບໍ່ໄລ່ ຕົວນີ້ມີແຕ່ແທກແຕ່ຜູ້ລົດລົງມານີ້ ແມ່ນ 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 ມັນໜາຢູ່ແລ້ວ ແມ່ນ ແທກທັນແຫຼະ ພີ້ ແທກທັງພີ້ບໍ່ກ່ຽວ ແທກທັງນີ້ນີ້ ແທກທັງນີ້ພໍ ພີ້ ແທກໜ້າກວ້າງພີ້ ທັງຫ້ອມນະ ມັນເຫຼືອເທົ່າໃດ ມັນເຫຼືອເທົ່າໃດກໍຢ່າມັນ ເພາະວ່າເຮົາຈະຕັດເຈີດເດ້ ນີ້ແທກມາ ແທກແຕ່ເທິງລົງມານີ້ ເຮົາໄລ່ເບິ່ງມັນຊິຕົກຈັກແມັດນະນະ ຈັກແມັດເຮົາມາຫານໃສ່ແຜ່ນ ເພາະວ່າອັນແຜ່ນໜຶ່ງ ມັດໜຶ່ງມີຫ້າແຜ່ນ ຢູ່ແລ້ວ ອ້າວ ຈັກແມັດນະ ຕັດ 2 ແມັດ 70 2 ແມັດ 70 ແຜ່ນໜຶ່ງ ມັດໜຶ່ງໄດ້ແມັດໜຶ່ງ ບໍ່ໄດ້ ຮະ ມັນເຫຼື້ອມເດ້ ມັນເຫຼື້ອມ 2 ເຊັນເດ້ ເຫຼື້ອມສອງ ແມ່ນ ແມ່ນເປັນຝາ ບໍ່ຄືເປັນປູໄດ້ ມັນຈະບໍ່ໄດ້ບໍ່ ອັນມັດລະແມັດ ມັນບໍ່ໄດ້ແລ້ວ ມັນເຫຼືອໜ້າ 18 ໄດ້ບາດນີ້ ມັນ ໄດ້ 80 ເຊັນ ມັນຖົມ ກັນເດ້ 80 ຫ້າແຜ່ນ 80 ເຊັນ 80 ແຫຼະ ມັນຕົກຢູ່ 2 ແມັດ 70 ຖືກຈັກມັດນະ ເບິ່ງດູນະ 2 ແມັດ 70 10 ເນາະ ໄດ້ 80 ເຊັນ 80 ສາມ ແປດ 24 2 ແມັດ 70 ເນາະ 200 ສາມມັດ ສາມມັດປາຍໜ້ອຍໜຶ່ງ ລູກວ່າປະມານສາມມັດ ລູກຄິດວ່າເດ້ ປາຍ ສາມມັດເຄິ່ງເນາະ ຢູ່ໃນແຜ່ນ ສອງແຜ່ນ ສະຫຼຸບແລ້ວສອງຂ້າງນີ້ເບິດຢູ່ເຈັດມັດເນາະ 17 ແຜ່ນຊະ ໄລ່ 17 ມັດ 17 ແຜ່ນ 17 ແຜ່ນຂ້າງໜຶ່ງ ສາມມັດປາຍ ສາມມັດປາຍ 17 17 ຄູນ 4 ບໍ່ ເຮົາໄລ່ນີ້ຂ້າງນີ້ ພໍດີເປັນອັນ ຕົວນີ້ນີ້ ຕົວນີ້ກໍສ່ຳກັນ ແມ່ນ ທາງນັ້ນກໍສ່ຳກັນ ບໍ່ ຕົວນັ້ນຫຼຸດ ມັນຄ່ອຍລົງພຸ້ນເດ້ ຫຼຸດ ບໍ່ ມັນກໍສ່ຳກັນທາງຂ້າງເບິ່ງນະ ບໍ່ ຫຼັງມັນບໍ່ສ່ຳເດ້ ຕົວນີ້ຜູກມັນຄຸ ຫຼັງມີ ເຮົາມີແຕ່ປາດເຈີດແລ້ວເຮົາຖິ້ມຄືເກົ່າທາງໜ້າ ເວົ້າພື້ນວ່າ ແມັດ 90 ແມັດ 90 ນີ້ແຜ່ນໜຶ່ງໄດ້ສອງແຜ່ນ ບໍ່ ແມັດ 90 ແມັດ 90 ມັນກໍຕົກ ແຜ່ນໜຶ່ງໄດ້ສອງແຜ່ນຢູ່ນີ້ ມັນຈັກມັດ ຖືກຈັກມັດທາງໜ້າ ສອງມັດປາຍທາງໜ້າ ແປດ ຖືກຢູ່ປະມານ ແປດ ສອງ 16 4 ແມັດ ຖືກຢູ່ສອງມັດ ສອງມັດ ໄດ້ ສາມມັດ ໄດ້ ມັນແຜ່ນໜຶ່ງໄດ້ສອງແຜ່ນ ມາຕັດ ເຮົາແອ້ມຍາວເນາະ ແອ້ມຍາວພໍດີ 4 ແມັດເລີຍ ພໍດີ 4 ແມັດເລີຍ 4 ແມັດ 4 ແມັດກະ ບໍ່ແລ້ວ ບໍ່ໄດ້ໄລ່ເລີຍ 4 ແມັດນະ ຄວາມຍາວເທົ່າໄລ່ ຄວາມຍາວ ກວ້າງນີ້ ກວ້າງມັນນີ້ ມັນເຫຼື້ອມກັນນີ້ ແມັດ 90 ເບິ່ງເດີ ໂຕໜ້າແປດ ແມັດ 90 ກໍຖືກອັນສາມມັດ ເກົ້າ ສອງ ສອງມັດ ສອງມັດປາຍ ບໍ່ປາຍແລ້ວນີ້ ເຈົ້າໄລ່ເບິ່ງດູນີ້ ອັນນີ້ມັດໜຶ່ງນີ້ 80 ວ່າ ໄດ້ແຕ່ 80 ແປດ ສອງ 16 ແລ້ວກໍອີກ 30 ເຊັນ ສອງມັດປາຍ ສອງມັດປາຍ ເຮົາຮູ້ແລ້ວ ໃນເມື່ອທາງນີ້ກໍສອງມັດປາຍ ທາງນີ້ເຮົາກໍໄລ່ເປັນຫ້າມັດ ຫ້າ ທາງນີ້ກໍພໍດີ ຫ້າໃສ່ເຈັດ ເປັນເທົ່າໃດ? 12 12 12 ແລ້ວໄລ່ທັງນີ້ແຫຼະ ໃນບອດອັນນີ້ກໍໃສ່ໄມ້ນີ້ເລີຍນີ້ ແປລົມນີ້ 13 14 14 ເຮົາໄລ່ຕາມມັນນະ ມັນຕົກເທົ່າໃດ? ເກົ້າແຜ່ນແມ່ນບໍ່? ເອົາ ມັນ 4 ແມັດ ໄມ້ຕົວນັ້ນເຮົາກໍໄລ່ຄືກັນ 14 ເກົ້າຄືເກົ່າຕົວນັ້ນ ພັດລົມ ກໍນັບເບິ່ງແລ້ວນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ມັນເສດໜ້ອຍໜຶ່ງເນາະ ແປດ ປະມານແປດແຜ່ນ ເກົ້າແຜ່ນ ແປດແຜ່ນ ນີ້ພົງ ພັດລົມນີ້ ອັນນີ້ ຕົວນີ້ເຮົາໄລ່ໃໝ່ໂລດ ຕົວນີ້ແທກໃໝ່ໂລດ ເພາະວ່າ ເພາະວ່າມັນບໍ່ເຖິງ ເຮົາມາຕໍ່ເອົາ ເອົາເກົ້າ ໄລ່ຄ່າວໆເລີຍເກົ້າ ບໍ່ວ່າພື້ນວ່າຕົວນີ້ ເຮົາແທກໃຫ້ມັນໄດ້ແຜ່ນດຽວໂລດນັ້ນນີ້ ໄດ້ ອັນແທກ 4 ແມັດ ມັນໄດ້ນະ ເອົາໄມ້ພັດລົມມັນ ຕັດໜ້ອຍໜຶ່ງ ມັນໄດ້ຕັດຢູ່ແລ້ວ ມັນ ໄດ້ຕັດເລັກນ້ອຍນະ ໃຄແບບຕໍ່ກະເທີນນັ້ນຍາກ ບໍ່ໄດ້ຕໍ່ ຕໍ່ແຕ່ທາງ ຕໍ່ແຕ່ທາງໜ້າມັນ ເພາະວ່າມັນເປັນຫົກເດ້ ມັນເປັນສີ່ ຕໍ່ແຕ່ທາງໜ້າກັບທາງຫຼັງ ແມ່ນໆ ເອົາຕໍ່ຕົວໜ້າຕົວນີ້ຫັ້ນແຫຼະ. ຕົວນີ້ມັນຊົ່ວດຽວເບິດ. ຕົວນີ້ຊົ່ວ 4 ແມັດພໍດີ. ສອງ ສາມ ສີ່ ຫ້າ ຫົກ ຕັດເຄິ່ງບັດ. ແລ້ວໄປໃສ່ທາງນັ້ນກໍໃສ່ທາງນີ້ ແມ່ນບໍ່? ແມ່ນໆ. ນີ້ເດ້ ຄອນເທິງນະ. ຄອນທາງນີ້ຫັ້ນບໍ່ໄດ້ຕໍ່ ທາງນີ້ຕໍ່ແຕ່ຕົວນັ້ນ. ນີ້ແຫຼະນີ້ ບ່ອນໂມເດີນມັນນະ. ແມ່ນ ໂມເດີນນີ້ໄດ້ຕໍ່ ຕໍ່ແຕ່ຂ້າງນີ້ບໍ່ໄດ້ຕໍ່. ສະຫຼຸບແລ້ວກໍປະມານເກົ້ານະ. ເອີ ແມ່ນ ຂ້ອຍໄລ່ ແປດປາຍໆ ເກົ້ານີ້ແຫຼະ. ໄລ່ ໂຕເສດມັນກໍໄລ່ເກົ້າໂລດ. ເກົ້າແຜ່ນກໍມັດປາຍເນາະ. 14 ມັດເນາະ ປະມານນີ້ເນາະ. ລວມເບິດນະ. ແມ່ນ 14 ມັດເສດໆນີ້ແຫຼະ 15 ມັດເລີຍເນາະ. ໂຕພັດລົມມາເອົາຄົນລະສີບໍ່? ຄືອັນເຮືອນນີ້ຈະເອົາສີຂຽວ ໂຕສີຂຽວ ແຕ່ບໍ່ຮູ້ວ່າອາໂລຊິງນະເພິ່ນຈະເອົາສີຫຍັງ ເອົາສີແບບເຈີດໆບໍ່? ອອກເຫຼືອງໆກໍໄດ້. ເອີ ເພາະວ່າທາງແມ່ເພິ່ນແຈ້ງມາແລ້ວ ເພິ່ນຊິໃຫ້ໃສ່ສີຂຽວເຮືອນນີ້. ສີໃດກໍໄດ້. ເອີ ແມ່ນໆ. ອີງຕາມ FC ມັກ. ອີງຕາມແມ່ຄົນທີ່ເພິ່ນເສຍເງິນ. ເອີ ທາງເພິ່ນລະບຸມາວ່າສີຂຽວ. ສີໃດກໍໄດ້. ລູກກໍເອົາຕາມແມ່ເພິ່ນແຈ້ງມານີ້ແຫຼະ ແຕ່ວ່າລາວຢາກຮູ້ຈັກລາຄາ. ແຕ່ເລື່ອງຄົນເຮັດນີ້ ສີຫຍັງກໍເຮັດໄດ້. ເອີ ແມ່ນແຫຼະ. ສີບໍ່ກ່ຽວກັບເຮົາ ກ່ຽວກັບເພິ່ນພຸ້ນ. ແມ່ນແຫຼະ ເພິ່ນມັກ ຂຶ້ນກັບເພິ່ນມັກໄດ໋ໂຕນີ້ນະ. ສົມມຸດ ພັດລົມເພິ່ນຊິເອົາສີນັ້ນ ແອ້ມເອົາສີນັ້ນ ກໍແລ້ວແຕ່ເພິ່ນ ເຮົາແອ້ມໃຫ້. ແມ່ນໆ. ກໍສະຫຼຸບແລ້ວນີ້ຈັກມັດ ອັນນີ້ເຮົາຊິແຈ້ງເພິ່ນຄືນ 14 ເນາະ. ເຈົ້າເປັນຄົນໄລ່ນະ ປະມານ 14 ລູກວ່າ. ນີ້ກັບໂຕນີ້ ຂ້າງນັ້ນມັນຖືກຈັກມັດລະ? ອັນແຕ່ຂ້າງເຈົ້າກໍພາກນະ ຖືກຫ້າມັດ. ເອີ ຫ້າ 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 ບໍ່ ໂຕນີ້ມັນສາມມັດປາຍ ຕົກຢູ່ເຈັດ ເຈັດ ເຈັດໃສ່ຫ້າເທົ່າໃດວະ? 12 12 ໄປລົມເດ້ 12 12 ໄປລົມອີກ ເກົ້າແຜ່ນ ພໍດີເປັນ 13 ສອງມັດພໍດີເນາະ ພໍດີ 14 ອັນນີ້ອັດທານີ້ຄິດວ່າຈັກແຜ່ນ? ເສດມັນນີ້ ເອີ ພວກເຮົາຕັດອອກນີ້ ໜ້າຈະພໍເນາະ ເພາະວ່າມັນເກົ້າເດ້ ເກົ້າ 10 ມາໃສ່ໄດ້ພວກເສດມັນ ເພາະວ່າໂຕອັດທານນີ້ ເຮົາບໍ່ຢາກໃຊ້ອັນງົບປະມານຫຼາຍແຫຼະ ເຮົາຢືນເອົາກໍໄດ້ ຕັ້ງຢືນເອົາເອງ. ເອີ ບໍ່ຢາກນອນກໍໄດ້ ເຮົາຢາກນອນກໍມັດໜຶ່ງ ເອີ ມັດໜຶ່ງໂລດ. ສະຫຼຸບແລ້ວນີ້ 14 ມັດເນາະ. ມັດໜຶ່ງໂລດ. ເອີ 14 ມັດ. ຫາກໂຕເສດມາລະ ເຮົາມາໃສ່ໄປຊີ້ໄດ້ເບິດ. ໃສ່ຕັດ ໃສ່ຕັ້ງເອົາເນາະ ໂຕທີ່ມັນຕັດ ຕັ້ງເລື່ອມແບບຜາ. ເອີ ເພາະວ່າເຮົາໃສ່ຂຶ້ນໄປຊີ້ກໍໄດ້ເນາະ. ມັນພໍມັນສັ້ນ. ເອີ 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 ຄວາມກວ້າງນັ້ນແຫຼະ ຄວາມຍາວຂອງສັງກະສີ ກໍມີແຕ່ວ່າ 14 ມັດເນາະ ຄັນເຮົາຢາກມາ 15 ນີ້ເຫຼືອ 14 ມັດນີ້ພໍດີ. ເອີ ຖ້າບໍ່ພໍກະມາ ເຫຼືອນີ້ແຫຼະ ເຫຼືອ 15 ນີ້ເຫຼືອ ລູກອ່ານວ່າເຫຼືອ ເພາະວ່າໃນນີ້ມັນເກົ້າແຜ່ນເດ້ ເກົ້າແລ້ວມັນກໍເຫຼືອແຜ່ນໜຶ່ງ ເຮົາກໍເອົາໄປໃສ່ເຫຼືອມຫັ້ນແຜ່ນໜຶ່ງນະ ແລ້ວກໍ ໂອ້ຍ ມັນບໍ່ພໍດຳແຜ່ນໜຶ່ງນະນີ້. ມັນໄດ້ນະ ຂ້ອຍວ່າ ຂ້ອຍອ່ານຈະເຫຼືອ ມັນຈະເປັນມັດ. ເອົາ 14 ເນາະ ຈັກແລ້ວເຮົາເຫຼືອມກັນເຊັນໜຶ່ງບໍ່ໄດ້ບໍ່? ບໍ່ໄດ້. ເພາະວ່າມັນບໍ່ໄດ້ມີການຫົດຫືດ ຫົດຍືດຫັ້ນນະ. ຫົດຍືດກະມັນເຫຼືອມໜ້ອຍແລ້ວມັນຈະເປັນຮູ. ເອີ ເອີ ຄວາມຍາວໂລຊິງເດີ ຈົນວ່າຊິເອົາໝາຍທາງໃໝ່ໄດ້. ກໍມີແຕ່ວ່າຊຸມພໍ່ກໍໃສ່ຕົວນີ້ເລີຍ ຢາກຮູ້ຈັກວ່າພໍໄມ້ມັນບໍ່ເຫຼືອຈັກອັນນັ້ນນະ ກໍຊິແຈ້ງເພິ່ນຄືນ ເພາະວ່າພວກເພິ່ນບໍ່ໄດ້ອອກມານີ້ນະ. ໃສ່ສີຍົວແລ້ວຊິໃສ່ຂາວ ໃສ່ຂາວແລ້ວນີ້ເນື້ອເສດຕົວໃດລະຊິປູຕົງເມຍ. ເອີ ເພາະວ່າພວກເພິ່ນບໍ່ມາແລ້ວ ຊິໃຫ້ຊຸມເຈົ້າແລ້ວມື້ນີ້ເລີຍເດ້ ຕັດຕົວນີ້ຫາ. ແລ້ວ ເອີ ເພາະພວກເພິ່ນບໍ່ເຂົ້າມາ ເພິ່ນຊິສັ່ງມັນມາພ້ອມກັນເລີຍນະ. ເພິ່ນຍັງສັ່ງຂອງມານີ້ 3 ແມັດ 90 ຄູນ 6 ຄືກັນ. ເພາະວ່າເພິ່ນຍັງບໍ່ໄດ້ມາ ມັນກະ ຖ້າວ່າໄມ້ນ້ອຍ ເພິ່ນຊິບໍ່ເຂົ້າມາສົ່ງ. ອັນນີ້ຢາກອາໄສແບບວ່າຊື້ພວກໄມ້ໂຊລາ 12 ແຜ່ນບໍ່? ຫົກແຜ່ນບໍ່ໂຕນີ້ນະ? 6 ແມັດກໍຫົກແຜ່ນແລ້ວນະ. ເອີ ໜ້າຊາຍນີ້ ໜ້າຊາຍນີ້ ຂັບແຜ່ນ ແຜ່ນລະແມັດໄດ້. ເອີ ບໍ່ໄດ້ບໍ່ ແມັດ ແມັດ 10 ແມັດ 20 ໂລຊິງແຜ່ນລະແມັດ. ເອີ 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 ໄລ່ຫົກແຜ່ນກໍ 6 ແມັດແລ້ວນະ. ເອີ ແມ່ນແຫຼະ ຫົກແຜ່ນ 12 ແຜ່ນ ສະຫຼຸບແລ້ວເນາະ. ແຜ່ນໜຶ່ງ. ເອີ າະແຜ່ນລະແມັດເດ້ເນາະ ເຫຼື້ອມກັນໜ້ອຍໜຶ່ງ. ເຫຼື້ອມກັນ 5 ເຊັນ. ເອີ 5 ເຊັນ ເພາະວ່າທາງນີ້ເຮົາອອກກໍບໍ່ໄດ້ຮອດແມັດເນາະພີ່ນ້ອງ ຢ່າງອັນນັ້ນກໍ 50 ເຊັນເນາະ. ຂອງຕົວນີ້ມັນ 4 ແມັດ 4 ແມັດ ເຮົາອອກເບື້ອງ 50. ແມ່ນ ເບື້ອງລະ 50. ຕົວເປັນ 6 ແມັດ. ເອີ ເອົ້າ ພີ່ນ້ອງເອີຍ ກໍປະມານນີ້ແຫຼະເນາະ ເຊິ່ງມີທາງຊ່າງ ຫຼືວ່າທາງພໍ່ເພິ່ນກໍນີ້ແຫຼະ ຊິໃສ່ໃຫ້ມັນແລ້ວເນາະພີ່ນ້ອງ ວາງຕົງ ໃສ່ຂາວ ໃສ່ຂີ້ຍົວເນາະພີ່ນ້ອງ ໃຫ້ມັນເສັດມັນສິ້ນຫັ້ນແຫຼະ ກໍມີການປ່ຽນແປງໄປເລັກໆນ້ອຍໆເນາະພີ່ນ້ອງ. ແຕ່ກ່ອນບ້ານອ້າຍຊິງເພິ່ນນີ້ ຈະມຸງສັງກະສີເນາະພີ່ນ້ອງ ບາດນີ້ແຫຼະກະມຸງອາລູຊິງ ອ້ອມດ້ວຍໄມ້ໂຊລາເນາະພີ່ນ້ອງ ກໍຖືວ່າງາມ. ເຊິ່ງໄມ້ໂຊລານີ້ກໍຈະເອົາສີຂຽວເນາະພີ່ນ້ອງ ທາງແມ່ເພິ່ນບອກມາວ່າໃຫ້ເອົາສີຂຽວເດີ ມັນຈະງາມ. ບ່າວແອນກໍຈະທຳຕາມຈຸດປະສົງທາງແມ່ເພິ່ນສັ່ງມານັ້ນແຫຼະເນາະພີ່ນ້ອງ. ເພາະວ່າແມ່ເພິ່ນເປັນຄົນອອກແບບ ອອກແບບເນາະພີ່ນ້ອງ. ນີ້ແຫຼະເນາະພີ່ນ້ອງ ໃຫ້ເບິ່ງລອບໆກ່ອນວ່າງາມຫຼືຂີ້ຮ້າຍເນາະ. ກໍສະແດງວ່າງາມແລ້ວຊີ້ນີ້ພີ່ນ້ອງ ຕົງເປະ ເຂົ້າຕາມແບບ ງາມຂຶ້ນຫຼາຍ. ປະຕູນີ້ເຮັດສອງປ່ອງ ປະຕູນີ້ຂ້າງລະປ່ອງ ຕົວນີ້ສາມເທິງທາງຂຶ້ນ. ເອີ ເປັນປະຕູໄມ້ບໍ່ນີ້? ແມ່ນ. ເອີ ວົງມັນມາໂລດແຫຼະ. ວົງປ່ອງດຽວຫັ້ນ ບອກເພິ່ນວ່າຖ້າປະຕູມາເອົາວົງປ່ອງດຽວ ວົງກີບດຽວ. ເອີໆໆ. ວົງປະຕູໃຫຍ່ນະ ເອົາວົງກີບດຽວເດີ ບໍ່ເອົາວົງ ປ່ອງອ້ຽມ ປ່ອງອ້ຽມ ປ່ອງອ້ຽມຫັ້ນແຫຼະ. ໂຕວົງຕົວນີ້ກໍເອົາວົງ 70 ນີ້ກໍໄດ້. ແມ່ນ ເອົາວົງນ້ອຍ 70 ກໍໄດ້ນີ້. ເອີ ປະຕູໃຫຍ່ນີ້ 70. ເອີ ຕົວນີ້ກໍເອົາກີບດຽວ ມັນ ເພາະວ່າຫ້ອງມັນບໍ່ໃຫຍ່. ແມ່ນໆ. ເອົາໂຕປ່ອງຢ້ຽມນີ້ໄດ້ບໍ່ແຊນ? ປ່ອງຢ້ຽມນີ້ໃສ່ເບື້ອງລະກີບເອົາບໍ່? ເບື້ອງລະກີບ. ເບື້ອງລະກີບນີ້ກໍ ເອີ ເບື້ອງ ຮະ? ໄມ້ປ່ອງແມັດ 20 ມັນເປັນບານຄູ່ໄດ້ນັ້ນ. ບໍ່ເອົາບານຄູ່ນະ ເອົາບໍ່ໃສ່ບານຄູ່ລະບໍ່ມີ. ເອົາບານດຽວໂຕນ້ອຍໆເດ້. ເອີ ບານນ້ອຍໆ ໃບດຽວມັນ ອັນຄວາມກວ້າງມັນເດ້ບໍ່ແຊນ ອັນບໍ່ວ່າແມັດ 20. ຄວາມກວ້າງ 50 ຄູນແມັດກໍມີ. ເອີ 50 ຄູນແມັດ. ເອີ ຖ້າວ່າໃສ່ປ່ອງອ້ຽມ ບໍ່ ເອົາ 50 ແມັດໜຶ່ງກໍໄດ້ ເພາະວ່າເຮືອນມັນເປັນເຮືອນຕ່ຳ. ເຮົາຈະເອົາອັນປະຕູໃຫຍ່ມັນກໍບໍ່ຄືເດ້ບັດນີ້. ເອີ ບໍ່ຄື ໃນໃຈກະ ບາດນີ້ແຜ່ນສາລາກໍຫຼຸດລົງແລ້ວບາດ. ແມ່ນ. ມັນຊິໄດ້ໃຊ້ຫຼຸດລົງອີກ. ແມ່ນໆໆ. ເພາະວ່າຕົວປະຕູມັນກິນໄປອີກ. ກໍມີແຕ່ 14 ເນາະ. ເອົາ 14 ມັດພໍດີເລີຍ. ຄັນວ່າເຮົາກໍເອົາທາງຕັ້ງຂຶ້ນ ຄືພໍ່ຈະເວົ້າຫັ້ນແຫຼະ ເອົາທາງຕັ້ງຂຶ້ນ. ເອີ ສະບາຍດີບໍ່ສິງ? ໂທ້ ນັ່ງແຍງເຮືອນງາມບໍ່? ເປັນຈັ່ງໃດ ດີໃຈຢູ່ບໍ່? ອໍ ຊິໄດ້ເຮືອນງາມຢູ່ແຫຼະເນາະ. ກໍຊິເອົາເມຍຢູ່ບໍ່ ຫຼັງຈາກທີ່ໄດ້ເຮືອນນີ້? ຮະ? ຕອບໄວໆໂລດນະ ບໍ່ຕ້ອງຄິດນະ. ຊິເອົາຫຼືບໍ່ເອົາ? ຄັນມີກໍເອົາຫັ້ນແຫຼະ. ຄັນມີກໍເອົາ. ໂອ້ ຢາກໄດ້ຢູ່ ສະແດງວ່ານີ້ນະ. ໂອ້ ຊິຫາໃຫ້ຊະ ຫາເງິນແຕ່ງເອງໄດ໋ບາດນີ້. ມີບໍ່ເງິນແຕ່ງບາດນີ້ນະ? ບໍ່ມີກໍຫາຂຸດຈິໂລ້ໄດ໋ ຫາໜໍ່ໄມ້ໄດ໋ ເກັບເງິນໄດ໋ບາດນີ້. ຄັນຢາກໄດ້ເມຍບາດນີ້ນະ. ຫາຊອກເອົາໂຕແຕ່ສະເພາະຂອງຢ້ຽມມັນ ເອົາແມັດໜຶ່ງໄປ ສູງແມັດໜຶ່ງ ກວ້າງ. ອາບຢູ່ບໍ່ນ້ຳຄືນນີ້ນະ? ໂອ້ ຄືນນີ້ບໍ່ໄດ້ອາບ ມັນໜາວ. ຫັ້ນເດ ປາໂຕ ມັນບໍ່ແດດເດ້ ມັນບໍ່ແດດ ແລະໜາວ. ຂ້ອຍໂລດຮ້ອນແທ້ໆ. ມື້ນີ້ຈະໃສ່ເສື້ອແຂນຍາວມາມື້ນີ້ ວານນີ້ແດດແຮງ. ວ່າແບບນີ້ບໍ່ ທັງເທິງຫົວນີ້ບໍ່ໃສ່ ໃສ່ແຕ່ສອງຂ້າງເອົາບໍ່ ປ່ອງຢ້ຽມ? ໂອ້ ເປັນໄປໃສ່ຫຍັງເທິງຫົວ? ປ່ອງຢ້ຽມນີ້ແມ່ເພິ່ນໃຫ້ໃສ່ແຕ່ທາງຂ້າງ ແມ່ເພິ່ນສັ່ງມາ ໃສ່ທາງຂ້າງມື້ນີ້. ໃສ່ແລ້ວເທິງຫົວ ເອົາທາງເທິງ ເອົາທາງເທິງເປັນແບບມັນເນາະ. ເອົາຄຸມຄືໂລດວ່າຊັ້ນຊະ. ຖືວ່າໄມ້ນີ້ຖືວ່າເອົາມາເທິງວົງກົບ ເທິງປ່ອງຢ້ຽມ ຢູ່ນຳກັນ ລະວ່າເອົາແບບມັນມາເລີຍ. ເອົ້າ ພີ່ນ້ອງ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເດີພີ່ນ້ອງເອີຍ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຝາກເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເອີຍ ຈະຂໍໂຕຈົບຄລິບກ່ອນ ເອົາໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນນະ. ຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເຮັດຄລິບຕະຫຼອດໄປນະພີ່ນ້ອງເນາະ. ເອົາ ຂໍໂຕລາໄປກ່ອນລະພີ່ນ້ອງ ສຸກກາຍສຸກໃຈ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.